ຕ້ອງລ້ຽວຊ້າຍເນາະ ລ້ຽວຊ້າຍ. ໂອເຄ ນີ້ ໂອ້ຍ ເຫັນແຕ່ລົດເນາະ ບໍ່ເຫັນແຄມຂອງຊ້ຳ ຈອດຕັນ. ອ້າວ ເປັນຫຍັງເນາະ ນີ້ ແມ່ຂອງເນາະ ເຮົາຈະເຫັນແມ່ຂອງ ເຮົາຈະເຫັນວິວບ້ານເຮືອນຕຶກທີ່ຢູ່ແຄມຝັ່ງຂອງເນາະ. ນີ້ ໂອເຄເນາະ ເຮົາຄ່ອຍໆໄປນຳກັນເດີ. ນີ້ເນາະ ອັນນີ້ແມ່ນບັນຍາກາດທີ່ແຄມຂອງ. ໂອ້ ພົບພີບິກ ພີບິກຕ່າງປະເທດນີ້ຄືໃຫຍ່ແທ້ວ່າ ມັນຢືນຫຍັງຢູ່ຜູ້ດຽວເນາະ. ນີ້ເນາະ ອັນນີ້ແມ່ນແຄມຂອງ ຈະເຫັນຫາດດອນຈັນເນາະ ຈະເຫັນຫາດດອນຈັນ ເຮົາຈະເຫັນຫຼາຍສິ່ງຫຼາຍຢ່າງດ້ວຍກັນເນາະ ຄືອັນນີ້ກະແມ່ນ MRC ກ່ຽວກັບໂຄງການແມ່ນ້ຳຂອງເນາະ. ຄືເກົ່າເດີ ມາຮອດນີ້ FC ຫ້າມລ້ຽວຊ້າຍເດັດຂາດເນາະ ເພາະວ່າຖ້າລ້ຽວຊ້າຍແລ້ວ ເຈົ້າໜ້າທີ່ເພິ່ນຊິຍ່າງ ເພິ່ນຊິນຳໄປສະບາຍດີທ່ານນັ້ນເອງເນາະ. ນັ້ນເຮົາກໍຕົງໄປເລີຍເນາະ ຊື່ໄປເລີຍ. ນີ້ມາສອດແຄມຂອງບ່ອນຄົນດິນເນາະ ມາສອດແຄມຂອງນີ້ FC. ອັນນີ້ກໍນິວໂປຣເຈັກເດີນີ້ນະ ແຄມຂອງເນາະ. ມື້ໜ້າຊິມາສຳຫຼວດເບິ່ງວ່າເພິ່ນເຮັດກ່ຽວກັບຫຍັງ ແລ້ວຈັ່ງຊິ ຊິລ້ຽວຊ້າຍໄປທາງໂຮງໝໍມະໂຫສົດເນາະ ເພາະວ່າຖ້າໄປອີກທາງໜຶ່ງມັນຊິໄປຕິດໄຟແດງຫຼາຍ. ມາທາງນີ້ມັນເປັນທາງລັດ ເພື່ອອອກໄປມັນເກືອບຮອດເດ້ເນາະ ໃກ້ໆເດ້ເນາະ. ອັນນີ້ຄືໂລກໃໝ່ແຫ່ງວຽງຈັນເນາະ. ແລ້ວບໍ່ຮູ້ວ່າປານໃດລະເພິ່ນຊິເຮັດສະເຕັບຕໍ່ໄປ. ໂອເຄ ມາຮອດນີ້ ມາຮອດນີ້ຫ້າມລ້ຽວຂວາເດີ ຜິດເນາະ ການສັນຈອນອີກ ຜິດຕໍ່ກົດລະບຽບເພິ່ນເນາະ. ເຮົາຕ້ອງໄປຊື່ ຫຼືວ່າຊັ້ນກະແມ່ນລ້ຽວຊ້າຍມືເນາະ. ລະວັງໜ້ອຍໜຶ່ງທາງນີ້. ອ້າວ. ຕ້ອງໄດ້ລ້ຽວຂວາ. ກຳແພງໃຫຍ່ໆນີ້ແມ່ນສະຖານທູດຝຣັ່ງເດີ FC ນີ້ສະຖານທູດຝຣັ່ງເນາະ. ລ້ຽວຊ້າຍ. ຂໍອະນຸຍາດບາດຄຳເດີ ນຳຜູ້ທີ່ວ່າເຄີຍມາແລ້ວເນາະ ທີ່ວ່າກໍມາເຫັນຊ້ຳຊາກຊ້ຳເກົ່າຢູ່ນີ້ເນາະ. ແຕ່ວ່າຂ້າພະເຈົ້າຕ້ອງໄດ້ເຮັດເພື່ອຜູ້ທີ່ຍັງບໍ່ທັນໄດ້ເຄີຍມາເທື່ອ ບາງເທື່ອເພິ່ນໃຫ້ມາເນາະ. ໂອເຄ ແລ້ວເຮົາກໍຊື່ໄປເລີຍ. ໄປເລີຍ. ສັງເກດເຫັນໄດ້ເນາະ ມີແຕ່ໂປຣເຈັກກຳລັງຂຶ້ນ ກຳລັງຂຶ້ນເນາະ. ມາທາງ ມສ ເພຍວັດ. ໂອເຄ ມາທາງ ມສ ເພຍວັດ. ແມ່ນຫຍັງເດ້ນີ້ເນາະ ໂຄງການຫຍັງອີກເນາະ. ອັນນັ້ນແມ່ນຕຶກກໍ່ສ້າງໃໝ່ ອາພາດເມັນໃໝ່ເນາະ. ມາທາງນີ້ກໍຫ້າມລ້ຽວຂວາອີກເດີ ເຮົາຕ້ອງໄປໜ້າຕິດໆ ຫຼືວ່າຊັ້ນກໍຕ້ອງລ້ຽວຊ້າຍ ເພາະວ່າດຽວນີ້ມັນເປັນເສັ້ນທາງຂຶ້ນເສັ້ນທາງລົງເນາະ. ອ້າວ ນີ້ມາຮອດນີ້ແມ່ນເຮົາຈະສັງເກດເຫັນໄດ້ວ່າຈະມີຫ້າງວຽງຈັນເຊັນເຕີຢູ່ຕໍ່ໜ້າ ລົດກະຕິດເນາະ. ຈະມີລົດສາຍທາງພ້ອມເນາະ ສຳລັບຜູ້ທີ່ຢາກໃຊ້ບໍລິການລົດໂດຍສານສາຍທາງເນາະ. ໂອເຄ ນີ້ເນາະ ເບິ່ງໂປຣເຈັກມີແຕ່ໃຫຍ່ໆ ໃຫຍ່ໆ ເນາະ. ນີ້ເນາະ. ໂອ້ ຢາກໄດ້ຈັກຫ້ອງເດ້ ຢາກໄດ້ຊິມີເງິນໄປຢູ່ນຳເພິ່ນເນາະ. ຮອດຂ້າພະເຈົ້າກໍຄືຊິບໍ່ມັກຢູ່ດອກແບບນີ້ ແບບສູງໆນີ້ ບໍ່ສູ້ຢູ່ດິນໂຕເອງເນາະ ບໍ່ສູ້ຢູ່ດິນຢູ່ເຮືອນໂຕເອງ ຢູ່ບ້ານໂຕເອງສະບາຍ ບໍ່ຫາເຊົ່າ ເປີດເພງຟັງມ່ວນໆ ນີ້ເນາະ. ໂອ້ ສະອອນໂປຣເຈັກເນາະ. ນີ້ ອັນນີ້ວຽງຈັນເຊັນເຕີເນາະ. ບາງເທື່ອເຮົາກໍໃຫ້ຄວນໃຫ້ກຽດຄົນຍ່າງທາງມ້າລາຍເນາະ ເພາະວ່າທາງມ້າລາຍເຮັດໄວ້ໃຫ້ຄົນຂ້າມ. ອັນນີ້ເນາະ FC ນີ້ ອັນນີ້ວຽງຈັນນິວເວີນເນາະ ຫຼືວ່າວຽນທຽນນິວເວີນ ເປັນພັກສັ້ນເນາະ. ດຽວຂ້າພະເຈົ້າຊິຊອກບ່ອນຈອດລົດກ່ອນເນາະ. ເປັນໂຄງການທີ່ໃຫຍ່ດີເນາະ. ແຕ່ກ່ອນໜ້ານີ້ກໍເຄີຍຣີວິວມາເທື່ອໜຶ່ງເນາະ ແຕ່ວ່າຍັງບໍ່ທັນໄດ້ເຂົ້າໄປທາງໃນ. ແຕ່ມື້ນີ້ເປັນໃດເປັນກັນ ຕ້ອງໄປຣີວິວທາງໃນໃຫ້ເບິ່ງຢ່າງຊັດເຈນເນາະ ວ່າມີຫຍັງແດ່. ຮອດໃສແລ້ວ ໂດຍປະມານນີ້. ຂ້າພະເຈົ້າຊິບໍ່ຈອດຢູ່ແຄມທາງແບບເພິ່ນດອກເນາະ ຂ້າພະເຈົ້າຊິລົງໄປຈອດຢູ່ຊັ້ນໃຕ້ດິນເລີຍ ໄປຈອດຢູ່ບ່ອນເພິ່ນໃຫ້ຈອດເນາະ. ຢູ່ນີ້ເພິ່ນກໍໃຫ້ຈອດໄດ້ເດ້ ເພິ່ນເປັນຂາວດຳເນາະ ແຕ່ວ່າຊິລົງໄປຊັ້ນໃຕ້ດິນຊະ ພໍໄດ້ເຫັນກ່ຽວກັບໂຄງການຂອງເພິ່ນວ່າເພິ່ນຢູ່ຊັ້ນໃຕ້ດິນເພິ່ນເຮັດເປັນຈັ່ງໃດເນາະ. ສະນັ້ນ ໃຜທີ່ຕິດຕາມຂ້າພະເຈົ້ານີ້ ໃນການຢາກເບິ່ງການສ້າງສາພັດທະນາ ຢາກເບິ່ງການທຸລະກິດຫຍັງຕ່າງໆເນາະ ບໍ່ວ່າຊິເປັນຂອງຕ່າງຊາດທີ່ມາລົງທຶນ ຂ້າພະເຈົ້າມີໂອກາດຊິໄປຣີວິວເນາະ ແມ່ນຄຸ້ມ ເພາະວ່າຂ້າພະເຈົ້າຊິພະຍາຍາມຣີວິວ ແລ້ວກໍຊິພະຍາຍາມຫາຂໍ້ມູນໃຫ້ມັນໄດ້ເນາະ. ແຕ່ວ່າຊ່ວງນີ້ກໍຍັງບໍ່ທັນໄດ້ແບບເປັນມືອາຊີບເທື່ອ ແນວໃດກໍຝາກຟັງໄວ້ນຳເດີ. ອັນນີ້ທາງລົງເນາະ ອັນນັ້ນຢູ່ທາງຂຶ້ນ. ໂອ້ ວ້າວ ມັນໜ້າຈະມືດແດ່ໜ້ອຍໜຶ່ງເດີ FC. ນີ້ເຮົາໜ້າຈະຕ້ອງໄດ້ໄມ້ເນາະ. FC ເຂົາເຈົ້າມີການກວດຂັນເລື່ອງການວັດແທກອຸນຫະພູມເນາະ ຢ້ານວ່າເຮົາເປັນພະຍາດ. ນີ້ FC ບ່ອນຈອດລົດທີ່ກວ້າງໃຫຍ່ອີ່ຫຼີເນາະ. ອັນນີ້ເປັນພຽງແຕ່ໂຊນໜຶ່ງຊື່ໆເນາະ. ດຽວຍັງມີອີກໂຊນໜຶ່ງ ໄປເບິ່ງອີກໂຊນໜຶ່ງເນາະ. ໄປ. ອັນນີ້ແມ່ນອີກໂຊນໜຶ່ງເນາະ ໂຊນຂອງ ປາກຊັນ ທີ່ວ່າກໍຍັງບໍ່ທັນວ່າແລ້ວສົມບູນເນາະ. ສຳລັບບ່ອນຈອດລົດນີ້ນະ ສັງເກດເບິ່ງໄດ້ກໍຍັງ ເພິ່ນກຳລັງເຮັດຢູ່ເນາະ ເພິ່ນຍັງບໍ່ທັນໄດ້ແຕ້ມເສັ້ນທາສີເນາະ. ໂອ້ ຖືວ່າໃຫຍ່ອີ່ຫຼີເນາະ ໃຫຍ່ແທ້ໃຫຍ່ວ່ານີ້ແຫຼະ. ນີ້ FC ອັນນີ້ປາກຊັນເນາະ ທີ່ວ່າຢູ່ຊັ້ນໃຕ້ດິນເນາະ ບ່ອນລານຈອດລົດນີ້ ຢູ່ຊັ້ນໃຕ້ດິນເດີ ບໍ່ແມ່ນຢູ່ຊັ້ນໜຶ່ງ. ສັງເກດເຫັນແລ້ວວ່າມີບ່ອນຈອດລົດຢູ່ນີ້ເນາະ ບໍ່ທັນແມ່ນຊັ້ນໜຶ່ງເທື່ອເນາະ. FC ປາກຊັນເນາະ ຢູ່ຊັ້ນໃຕ້ດິນ ບ່ອນຈອດລົດຢູ່ຊັ້ນໃຕ້ດິນ ໜ້າຈະແມ່ນຊຸບເປີມາເກັດ. ເພື່ອຄວາມແນ່ໃຈ ເຮົາເຂົ້າໄປເບິ່ງນຳກັນເນາະ. ປາກຊັນ ຄົນຍັງບໍ່ທັນຫຼາຍເນາະ ເພາະວ່າເປີດໃໝ່ຕິເນາະ. ນີ້ກໍມີຟູດຄອດເນາະ ມີຟູດຄອດ ຮ້ານອາຫານເນາະ. ມີຫຍັງແດ່ນີ້? ເຮົາຊິມາໂຊນຟູດຄອດກ່ອນຊະເນາະ. ມີຮ້ານສີຫອມກາເຟກໍມີເນາະ. ຫຼາຍເມນູເນາະ. ຮ້ານຂາຍເຂົ້າ ສະຫຼຸບແລ້ວແມ່ນຮ້ານຢູ່ລຸ່ມນີ້ເປັນຟູດຄອດເນາະ ເປັນຟູດຄອດ ກຳລັງເປີດໃໝ່ໝາດໆ ຍັງບໍ່ທັນມີຄົນຫຼາຍເນາະ. ຢູ່ຊັ້ນໃຕ້ດິນເດີ ຊັ້ນໃຕ້ດິນສຸດບ່ອນຈອດລົດເນາະ ທາງຂ້າງບ່ອນຈອດລົດເນາະ. ນີ້ເນາະ ເປັນຟູດຄອດເນາະ. ໃຜໄກໄປໄກມາກະລອງມາໃຊ້ບໍລິການເບິ່ງ. ແມ້ຕັ້ງແຕ່ລິບຂຶ້ນໄປຊັ້ນເທິງກໍຍັງບໍ່ທັນໄດ້ຕິດຕັ້ງແລ້ວເນາະ ສະແດງວ່າໃໝ່ທີ່ສຸດເລີຍເດີ ໃໝ່ສຸດເນາະ. ຖືວ່າງາມຫຼາຍເນາະ ທັນສະໄໝດີ ເພາະວ່າເຮັດໃໝ່ຄືວ່າແຫຼະເນາະ ຕ້ອງທັນສະໄໝເນາະ. ເອົາໄປອີກບ່ອນຈຸດໜຶ່ງເນາະ. ນີ້ເນາະ ໃຜຢາກໃຊ້ບໍລິການກໍມາກິນໄດ້ເດີ. ເອົາເດີ FC ບໍ່ຮູ້ວ່າມີໃຜຢູ່ໃນນີ້ບໍ່ ທີ່ວ່າເຄີຍໄດ້ສົ່ງຫາໃຫ້ກິນນ້ອຍມາຣີວິວປາກຊັນໃຫ້ເບິ່ງ ມາເຮັດຕາມຄຳຂໍໄດ້ເດີ. ໃສ ສະແດງຕົວດ່ວນ ຢູ່ຮ້ານໃດ ກິນຟຣີໄດ້ບໍ່ນີ້ ມາເຮັດໃຫ້ລະນີ້ນະ. ເນາະ. ສຳຜັດເຫັນໄດ້ເຖິງຄວາມໃໝ່ອ່ຽມ. FC ອັນນີ້ແມ່ນຢູ່ທີ່ຊັ້ນໃຕ້ໜຶ່ງ ບໍ່ທັນໄດ້ຍ່າງເລາະເບິດເນາະ. ຍອມຮັບວ່າໃຫຍ່ແທ້ໃດເນາະ ໃຫຍ່ແທ້ໃດ ບໍ່ແມ່ນຂີ້ລ້າຍເດ້ນີ້ນະ. ໂອ້ ໃຫຍ່ແທ້ໆ ຊັ້ນໃຕ້ດິນຊື່ໆເດີນີ້ເດີ. ບໍ່ຮອດເຄິ່ງໂຊນຊ້ຳຕິບໍ່ນີ້ເນາະ. ເຂົາກໍມີຄົບເບິດລະນີ້ນະ ວ່າຊິເປັນພວກຂາຍໂທລະສັບກໍມີເບິດເນາະ. ແບ່ງໂຊນລະອຽດຢູ່ເນາະ ເລີ່ມທັນສະໄໝຂຶ້ນຫຼາຍເນາະ. ພຸ້ນໄປໂຊນພຸ້ນກໍຍັງມີຢູ່ອີກເນາະ. ເອົາໄປເບິ່ງເນາະ. ກໍມີມິນິໂຊເນາະ ມິນິໂຊກໍຖືວ່າຢູ່ທີ່ຫ້າງສັບພະສິນຄ້າ ຢູ່ໃສ ຢູ່ລາວນີ້ ຢູ່ວຽງຈັນນີ້ແມ່ນເຫັນເນາະ. ກໍຖືວ່າເປັນບໍລິສັດທີ່ຕາມໄປຕິດໆກັບຫ້າງເລີຍເນາະ. ອັນນີ້ໄລຟ໌ສະໄຕ Meet You Better ເນາະ. ໂອເຄ ເຫັນບໍ່ FC ສັງເກດເຫັນໄດ້ເນາະວ່າເປັນບ່ອນຈອດລົດ ອອກໄປນີ້ກໍແມ່ນອີກໂຊນໜຶ່ງນີ້ນະ ເປັນໂຊນທີ່ເປັນບ່ອນຈອດລົດອີກເນາະ. ໂອ້ ສະແດງວ່າໃຫຍ່ຫຼາຍນີ້ ເປັນບ່ອນຈອດລົດອີກໂຊນໜຶ່ງຊື່ໆເດ້ນີ້. ເອົາ ຊິບໍ່ໄປດອກ ເພາະວ່າຍັງບໍ່ທັນແລ້ວທາງໃນເນາະ. ສິນຄ້າຫຼາກຫຼາຍເນາະ ເລືອກຫາເລືອກໃຊ້ເອົາເດີ. ເສຍດາຍເຂົາບໍ່ຈ້າງໂຄສະນາເນາະ ຊັ້ນຊິຈັດໃຫ້ຄັກໆ. ໄປຂຶ້ນຊັ້ນເທິງມານີ້. ພາ FC ຂຶ້ນຊັ້ນເທິງ ໄປເບິ່ງເນາະວ່າມີຫຍັງແດ່ເທິງ. ໄປເລີຍ. ກ້າເຮັດເຕັມທີ່. ນີ້. ອ້າວ FC ອັນນີ້ກໍແມ່ນຢູ່ດ້ານນອກເນາະ ເພາະວ່າເມື່ອກີ້ນີ້ຂ້າພະເຈົ້າລົງໄປຈອດລົດຢູ່ຊັ້ນໃຕ້ດິນເນາະ ກໍໄດ້ຂຶ້ນມາແບບນັ້ນກ່ອນ. ອັນນີ້ອອກມາເບິ່ງຢູ່ເຂດນອກເນາະ ເປັນຫ້າງທີ່ກວ້າງຫຼາຍເນາະ ພຸ້ນນະ ຮອດພຸ້ນເລີຍເນາະ ທີ່ວ່າກວ້າງ ແລະກໍທັນສະໄໝເນາະ. ອັນນີ້ແມ່ນເປັນ ເຮົາກໍເປັນພາກສ່ວນໜຶ່ງຂອງໂຄງການ World Trade Center ເນາະ. ເພິ່ນຍັງຊິມີການກໍ່ສ້າງອີກຫຼາຍຢ່າງດ້ວຍກັນເນາະ. ອັນນີ້ເຂດດ້ານນອກ ສ່ວນພາກຊັ້ນນີ້ເພິ່ນຫາກໍເລີ່ມໃຫ້ເປີດໃໝ່ໆນີ້ເນາະ. ນີ້ ໃຫຍ່ຢູ່ເນາະ. ໂອເຄ ອັນນີ້ທາງດ້ານຂ້າງມານີ້ກໍແມ່ນວຽງຈັນເຊັນເຕີ ຫ້າງສັບພະສິນຄ້າອີກເນາະ. ອັນນີ້ແມ່ນຖະໜົນຄູວຽງເດີ ຖະໜົນຄູວຽງເນາະ. ອ້າວ FC ວ່າແນວໃດ ມາຣີວິວໃຫ້ແລ້ວ ພາກຊັ້ນ. ແມ່ນໃຜທີ່ວ່າເຮັດວຽກຢູ່ພາກຊັ້ນນີ້ ທີ່ວ່າສົ່ງຂໍ້ຄວາມຫາໃຫ້ມາຣີວິວພາກຊັ້ນໃຫ້ແດ່ ມານີ້ເດີ. ແຈ້ງຕົວດ່ວນ ອອກມາດຽວນີ້ ຫິວນ້ຳ. ເອົາ ໂອເຄເນາະ ນີ້ຖືວ່າເຫັນໄດ້ວ່າ ເວົ້າເລື່ອງເຖິງການພັດທະນາເນາະ ເກີດຂຶ້ນຢ່າງຫຼວງຫຼາຍແທ້ໆເນາະ ນະຄອນຫຼວງວຽງຈັນ ສູ່ມື້ນີ້ເນາະ. ອັນນີ້ພາກຊັ້ນເນາະ World Trade Center. ໂອເຄ ເຂົ້າໄປໃນກັນຕື່ມ. ບໍ່ທຳມະດາເນາະ ຫ້າງນີ້ເນາະ ກໍມີຫຼາຍແບຣນດ້ວຍກັນເນາະ. ເຂົ້າໄປໃນກັນຕື່ມເລີຍ. ICBC. ເນາະ ເຂົ້າໄປທາງໃນກັນຕື່ມ. ມັນໄດ້ເຮັດທັງທີ ເອົາມັນເຖິງທີ່ເລີຍເນາະ ໃຫ້ທຸກຄົນໄດ້ເບິ່ງແບບບໍ່ຄາໃຈເລີຍວ່າເປັນຫຍັງແດ່ເນາະ. ເອົາກັບມາບ່ອນເກົ່າຊັ້ນໜຶ່ງ ເພື່ອວ່າເຮົາຊິຍ່າງເລາະຕໍ່ເນາະ. ອອກມານອກນີ້ວ່າລົມເຢັນແທ້ເນາະ. ເບິ່ງເດີ ຈະເອົາເລື່ອງໂຕຫຼັງອາຄານໃຫ້ FC ເບິ່ງເດີ. ເຂດນອກເນາະ. ເຫັນໄດ້ເຖິງຄວາມຍິ່ງໃຫຍ່ເນາະ ເຫັນໄດ້ເຖິງຄວາມຍິ່ງໃຫຍ່ຂອງປະເທດລາວ ມີພົນລະເມືອງຫຼາຍ ໜ້າຈະໂອເຄເນາະ. ແຕ່ວ່ານີ້ກໍໂອເຄດອກ ເພິ່ນສ້າງເພື່ອມ້ຽນເນາະ ສ້າງເພື່ອມ້ຽນ ໃນອະນາຄົດແນ່ນອນ ຄົນເຕັມແນ່ນອນເນາະ. FC ຍອມຮັບວ່າໃຫຍ່ອີ່ຫຼີເນາະ. ອັນນີ້ເປັນພຽງທີ່ວ່າເຂົາເຈົ້າກໍ່ສ້າງຍັງບໍ່ທັນໄດ້ສຳເລັດແບບ 100% ເທື່ອເນາະ. ອັນນີ້ແມ່ນຢູ່ເຂດດ້ານຫຼັງຂອງຕົວອາຄານ ແມ່ນຫ້າງເນາະ. ຖືວ່າໃຫຍ່ຫຼາຍ ໃຫຍ່ຫຼາຍ. ສຳລັບໂຄງການ World Trade Center ນີ້ ສິ່ງທີ່ວ່າຍັງເຫັນເປັນດິນເປົ່າວ່າງຢູ່ນີ້ ແມ່ນວ່າມີໂຄງການເບິດເນາະ ທີ່ວ່າຈະເປັນສະເຕັບໃນໄລຍະຖັດໄປໃນການກໍ່ສ້າງ. ເພາະວ່າຕາມເບິ່ງຕາມຄອນເຊັບຂອງເພິ່ນນີ້ວ່າຍິ່ງໃຫຍ່ດີເນາະ. ອັນນີ້ແມ່ນເຮົາກໍແລ້ວໄປໃນສ່ວນໜຶ່ງຂອງຄອນເຊັບໂຄງການເພິ່ນເນາະ ນັ້ນກໍຄືກ່ຽວກັບເລື່ອງຫ້າງສັບພະສິນຄ້າເນາະ ແລ້ວກໍຕຶກນີ້ເນາະ ຕຶກສູງໆນີ້ໜ້າຈະແມ່ນອາພາດເມັນ ແລ້ວກໍຫ້ອງການເນາະ. ໂອ້ ເມື່ອຍ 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 ແຕ່ວ່າກໍສູ້ໄຫວເນາະ ເອັຟຊີ ດຽວພໍມາຊິເຮັດໃຫ້ບ່ອນໃໝ່ອີກ. ເອົາ ໂຊນນີ້ແມ່ນພາກຊັນຊຸບເປີມາເກັດເນາະ ພາກຊັນຊຸບເປີມາເກັດ. ມີຫຼາຍຢ່າງ ມີຫຼາຍຢ່າງເນາະ ບໍ່ມີແຕ່ເງິນນີ້ແຫຼະຊິມາຊື້ເພິ່ນ. ຫວັງວ່າເພິ່ນຄືຊິບໍ່ຫ້າມດອກເນາະ ໂຄສະນາໃຫ້ ຖ່າຍຄລິບໄປກ່ອນ ຄັນເພິ່ນວ່າຈັ່ງເຊົາ ຄືຊິບໍ່ວ່າດອກ ສະບາຍເນາະ. ຄິດເກງໃຈຫຼາຍແມ່ນຄວາມເອັຟຊີເພິ່ນເວົ້າລະ. ມີກຸ້ງອີກເນາະ ກຸ້ງມັງກອນ ກຸ້ງມັງກອນກິໂລ 950,000 ກີບ. ປານິນສົດ 22,000 ກີບ. ພູອາລາສກາ 1,054,000 ກີບ. ມາເດີ ມາຊື້ໄປກິນເດີ. ສົດໆ ສົດໆ ທັງນັ້ນເນາະ. ວ້າວ ປາແຊລມອນ. ອັນນີ້ແມ່ນ ພາກຊັນຊຸບເປີມາເກັດເນາະ ຢູ່ທີ່ຊັ້ນໃຕ້ດິນເດີ. ແມ່ນໃຜໄດ້ມາທ່ຽວກໍລົງມາຊັອບປິງ ຈັບຈ່າຍໃຊ້ສອຍກັນໄດ້ເນາະ. ຂ້າພະເຈົ້າກໍຊິມາຣີວິວໜ້ອຍໜຶ່ງເນາະ ເພື່ອວ່າເຮັດຕາມຄຳຂໍຂອງ FC ຫຼາຍຄົນເຕີບເລີຍເນາະ ທີ່ວ່າໄດ້ສົ່ງມາບອກນະ. ສົງໄສເພິ່ນເຮັດວຽກຢູ່ນີ້ບໍ່ ຫຼືມາຂາຍເຄື່ອງ ຫຼືວ່າເປັນເຈົ້າຂອງທຸລະກິດບໍ່ເນາະ ກໍເຮັດມາຣີວິວໃຫ້ເດີ. ສິນຄ້າກະ ໄປເບິ່ງສິນຄ້າເນາະ ສິນຄ້ານີ້ມາຈາກໃສແດ່ນີ້ເນາະ. ແນ່ນອນເນາະ ໂລຊາ ຕົວພາສາກໍເປັນພາສາໄທເນາະ. ສິນຄ້າກໍນຳເຂົ້າຈາກໄທ ແລ້ວກໍຈາກຈີນເນາະ. ແຕ່ໂດຍສ່ວນໃຫຍ່ນີ້ເບິ່ງນີ້ກໍແມ່ນນຳເຂົ້າຈາກໄທຫຼາຍກວ່າໝູ່ເນາະ. ຄືວ່າການຈັດໂຊນກໍເປັນລະບົບລະບຽບດີເນາະ. ແຕ່ວ່າຊ່ວງນີ້ຄົນຍັງບໍ່ທັນຫຼາຍເນາະ ເພິ່ນຫາກໍເປີດໃໝ່ແດ່ ໜ້າຈະເວີກດີເນາະ. ຖ້າຫຼາຍຄົນເຫັນຄລິບນີ້ເຂົ້າໄປແລ້ວກໍຕ້ອງໄດ້ມາລອງໃຊ້ບໍລິການເພິ່ນເບິ່ງນະ. ຖືວ່າການຈັດໂຊນນີ້ເປັນລະບົບລະບຽບດີເນາະ. ບໍ່ອຶດເນາະ ເຄື່ອງໃຊ້ເຄື່ອງສອຍນີ້ ຫຼາຍແທ້ໆເດີ. ເສຍດາຍແຕ່ເງິນ ຂ້າພະເຈົ້າບໍ່ມີເນາະ ຍ່າງຊື່ໆ ຢາກກິນນ້ຳກໍບໍ່ມີເງິນຊື້. ຂໍກິນເປັບຊີກ່ອນ. ປົກກະຕິກໍມັກທັງສອງຢ່າງ ທັງໂຄຄາໂຄລາ ແລ້ວກໍເປັບຊີເນາະ. ອັນນີ້ບ່ອນເຄົາເຕີເກັບເງິນເພິ່ນເນາະ. ພໍດີມາເຈີນ້ອງສາວ ໄດ້ເຮັດບັດສະມາຊິກໄວ້ ບາງເທື່ອມີເງິນພໍໄດ້ມາຊື້ເຄື່ອງ ພໍມີສ່ວນຫຼຸດ. ສະສົມແຕ້ມເນາະ ເຮັດຟຣີອີກເດີ. ທຸກຄົນສາມາດເຮັດຟຣີ ບໍ່ໄດ້ເສຍເງິນເນາະ. ນີ້ເປັນບັດສະມາຊິກຂອງປັກຊັນໂກເນາະ ທີ່ວ່າສະສົມຄະແນນ ແລ້ວເຮົາສາມາດໄດ້ສ່ວນຫຼຸດຈາກການຊື້ເຄື່ອງຊື້ຂອງເນາະ ປະມານນັ້ນເນາະ. ເຂົາເຈົ້າໄປໂຮງຮ່ຳໂຮງຮຽນເນາະ ບໍ່ມີຜູ້ມາຫຼິ້ນ ນີ້ເນາະ. ບໍ່ຄ່ອຍມີ ບໍ່ມີຄົນມາຫຼິ້ນເນາະ. ປົກກະຕິເສົາອາທິດກໍເຕັມເດ້. ຝັ່ງນີ້ເລີຍ. ເຫງາເນາະ ມື້ນີ້ນະ ເດັກນ້ອຍໄປໂຮງຮຽນ. ຖາມເປັນຫຍັງ ຣີວິວໃຫ້ເບິ່ງ ຍັງບໍ່ຮູ້ວ່າ ຍັງບໍ່ຮູ້ວ່າຢູ່ນີ້ມີສວນສະໜຸກ ຢູ່ທີ່ຊັ້ນ 5 ເນາະ. ເສົາອາທິດເຕັມ ເສົາອາທິດເຕັມ ແຕ່ວັນປົກກະຕິມີຄົນເນາະ ບໍ່ມີຄົນສອນ ອັນນີ້ເຂົາໄປໂຮງຮຽນເດ້. ໂຮງຮຽນກໍຫຼາຍແທ້ເດ້ ເປີດໄວ້ເນາະ ຮູ້ໄດ້ວ່າເປັນສວນສະໜຸກທີ່ວ່າໃຫຍ່ເນາະ. ຖ້າມີໂອກາດນີ້ນະ ຄົນຫຼາຍໆ ຈັ່ງຊິມາຣີວິວໃຫ້ເບິ່ງ. ນີ້ ອ້າວ ເປັນຈັ່ງໃດເນາະ FC ທຸກທ່ານ ຖືວ່າໄດ້ເຫັນແລ້ວເນາະ ກ່ຽວກັບເລື່ອງຫ້າງສັບພະສິນຄ້າທີ່ກຳລັງເປີດໃໝ່ເນາະ ນັ້ນກໍຄືພັກຊັນເນາະ ທີ່ວ່ານອນຢູ່ໃນໜຶ່ງໂຄງການຂອງເວີນເທຣດເຊັນເຕີນັ້ນເອງເນາະ. ຫາກທ່ານໃດທີ່ວ່າໄດ້ມາທ່ຽວເຂດນັ້ນກໍລອງມາທ່ອງທ່ຽວເບິ່ງເນາະ ລົງໄປເບິ່ງເນາະ. ກໍຄືຊຸບເປີມາເກັດຂອງພັກຊັນກໍຊິຢູ່ຊັ້ນໃຕ້ດິນກັບບ່ອນຈອດລົດພຸ້ນແຫຼະເນາະ. ໂອເຄ ແຕ່ວ່າເລື່ອງການເປີດເບິດທົ່ວຫ້າງນະ ກໍຍັງບໍ່ທັນແລ້ວເທື່ອດອກເນາະ ມີແຕ່ສ່ວນໃດສ່ວນໜຶ່ງຊື່ໆເນາະ. ສະນັ້ນ ຖ້າວ່າຕາມການສັງເກດການເບິ່ງແລ້ວ ຖ້າວ່າເພິ່ນມາເປີດຈົນເຕັມເບິດນີ້ ກໍຍິ່ງໃຫຍ່ອະລັງການເນາະ ຖືວ່າເປັນໂປຣເຈັກທີ່ວ່າໃຫຍ່ເນາະ ສຳລັບຊັອບປິງມໍຢູ່ທີ່ແຫ່ງນີ້ເນາະ. ເອົາ ກະຊິເທົ່ານີ້ເນາະ FC ເນາະ ຂໍຂອບມົກຂອບໃຈຫຼາຍສຳລັບການຕິດຕາມຮັບຊົມຕະຫຼອດມາເນາະ. ຂໍຂອບມົກຂອບໃຈສຳລັບການກົດໄລ ກົດແຊ ກົດຊັບສະໄຄຣບ໌ ໃຫ້ຊ່ອງກີນ້ອຍແຊນແນວ ເປັນຊ່ອງໜຶ່ງທີ່ຢູ່ໃນຄວາມຮູ້ສຶກດີໆຂອງທ່ານເນາະ. ຫວັງວ່າຄົງຊິໄດ້ຮັບການຕຳໜິຕິຊົມ ຫຼືວ່າໄດ້ຮັບການສະໜັບສະໜູນຈາກ FC ທຸກທ່ານ ແລະ ຜູ້ທີ່ວ່າເຂົ້າມາເບິ່ງຄລິບໃໝ່ເນາະ ກໍຢ່າລືມກົດຊັບສະໄຄຣບ໌ໃຫ້ແດ່ເດີ ແລະ ຊິນຳສະເໜີກ່ຽວກັບເລື່ອງການຣີວິວທຸກສິ່ງທຸກຢ່າງເນາະ ທັງນະຄອນຫຼວງ ແລະ ກໍອອກຕ່າງແຂວງ ມື້ໃດພ້ອມກໍອອກຕ່າງແຂວງ ແລະ ກໍກ່ຽວກັບສິນຄ້າ ກ່ຽວກັບເລື່ອງທຸລະກິດທຸກຢ່າງ ທີ່ບໍ່ວ່າທັງປະເທດໄທ ຫຼື ປະເທດອື່ນທີ່ວ່າມາລົງທຶນ ຖ້າວ່າເປັນໄປໄດ້ກໍຈະໄປຣີວິວໃຫ້ເບິ່ງ. ເອົາ ຂໍຂອບຄຸນຂອບໃຈຫຼາຍ ສຳລັບຄລິບນີ້ ສະບາຍດີ ບາຍ.